ອ້າໂທ້ ເອົາ ໂອ້ຍ ເອົາ ຊ່ອຍ ໂດຍ ສະບາຍດີ. ເອົາໄປຖິ້ມໃສອັນນີ້ ສະເພາະໂຕນີ້ເນາະ ມີລັກສະນະພິເສດ ເຂົາເອີ້ນຕາໄມ້ເນາະ ເອີ້ນນະ ເພິ່ນເອີ້ນຕາໄມ້ ຫາເຫັນ ຫາ ໂອ້ຍ ພີ່ນ້ອງເອີຍ ລູກນ້ອຍ ໂດຍ ອັນຜູ້ທີ່ໄຫ້ແງກໆແຕ່ລະມື້ນີ້ເນາະ ໂດຍ ໂອ້ຍ ອຸ້ມຄັກແທ້ອັນນີ້ພີ່ນ້ອງເອີຍ ອັນຫາຫຼາຍຢູ່ບໍ່ຄົນມື້ອື່ນ? ຫາມື້ແລງພຸ້ນໄດ້ຫາເນາະ ມື້ແລງໄດ້ຫາ ມື້ແລງຫາໄດ້ປະມານ 20 ຄົນກໍພໍເນາະ ໂອ້ 20 ຄົນນີ້ກໍພໍແລ້ວພີ່ນ້ອງເອີຍ ມັນຊ່ຳຮອດອັນນ້ອງປັອບແຫຼະອັນນີ້ພີ່ນ້ອງເອີຍເນາະ ພຽງແອວ ຕ້ອງໃຫ້ເພິ່ນຂຸດລົງອີກເດີນ້ອງເດີເນາະ ຢ້ານວ່າມັນ ໂທ້ ເຫຼືອແຕ່ຕໍກົ້ນລຸດບາດນີ້ພີ່ນ້ອງເນາະ ຕົກ ອັນນ່າ ກົກກັບກົກ ອັນວ່າດູ່ເນາະ ຕົ້ນປະດູ່ ເອີຍ ພີ່ນ້ອງເອີຍ ອີ່ຫຍັງອັນນີ້? ໜໍ່ໄມ້. ສະບາຍດີແມ່. ໂດຍ ສະບາຍດີ. ເຈົ້າ ພີ່ນ້ອງເອີຍເນາະ ອຸ້ມໜໍ່ໄມ້ຍັກ ເອົາມາແຕ່ໃສອັນນີ້ແມ່? ເອົາໃຫ້. ໂອ້ ເພິ່ນເອົາໃຫ້. ໂດຍ ໜໍ່ໄມ້ຫຍັງເພິ່ນເອີ້ນອັນນີ້? ຈັກ. ປາດໂທ້ເນາະ ໃຫຍ່ອີ່ຫຼີພີ່ນ້ອງ ເຂົາປູກ. ໂອ້ ເພິ່ນປູກບໍ່? ໂດຍ. ໜໍ່ໄມ້ກຳຊຸງບໍ່ ເພິ່ນເອີ້ນວ່າຫຍັງກໍພີ່ນ້ອງເອີຍ ໜໍ່ໄມ້ກະຊຸງບໍ່ເນາະ. ຈັກ. ໄມ້ໄຜ່ບ້ານ ບ້ານຂ້ອຍເອີ້ນອັນນີ້ ໜໍ່ໄມ້ໄຜ່ ໜໍ່ໄມ້ໃຫຍ່ໆນະ ເປັນລຳອັນເພິ່ນມາຜ່າເຮັດ ຜ່າກະຕາດເຮືອນຫຍັງຫັ້ນນະ ອັນນີ້ແຫຼະເນາະ. ຢູ່ບ້ານແຖວບ່າວຈັນມີຢູ່ ໃຫຍ່ຄັກແຫຼະອັນນີ້ພີ່ນ້ອງເອີຍເນາະ. ເອົາ ມື້ອື່ນບໍ່ ເພິ່ນຊິຍົກຊິຍໍເຮືອນນີ້? ໂດຍ ມື້ອື່ນແຫຼະ. ຫາຄູ່ຫາຄົນແລ້ວບໍ່? ລະບ່າວ. ລະບ່າວຫາແລ້ວ. ໂດຍ ປຶບ ທາງນີ້ຫຍັງອັນນີ້? ປາດໂທ້ ເອົາ ໂອ້ຍ ເອົາ ຊ່ອຍ ໂດຍ ສະບາຍດີ. ເອົາໄປຖິ້ມໃສອັນນີ້? ໂອ້ຍ ເນາະ ເອົາໃຫ້ແບ້ເດີເນາະ ແບ້ກິນຢູ່ບໍ່? ບ້ານເຮົາໃຫ້ງົວເນາະ. ໂອ້ ທຳຄວາມສະອາດ ລໍທີມງານມື້ອື່ນ ພີ່ນ້ອງ ທີມງານຊ່າງ ຝົນໂປຍປາຍແດ່ເດີມື້ນີ້ພີ່ນ້ອງເອີຍເນາະ ຟ້າດິນຝົນຕົກເບິດຄືນ ຄືນນີ້ວ່າຊັ້ນເນາະ. ຕອນນີ້ກໍຍັງລົງມິດບໍ່ຢຸດບໍ່ຢ່ອນຢູ່ພີ່ນ້ອງເອີຍເນາະ. ຮະ ໂທ້ ແປແປນຄັກອີ່ຫຼີບາດນີ້ພີ່ນ້ອງເອີຍ. ນີ້ແຫຼະ ຕົ້ນປະດູ່ນີ້ບໍ່ຕ້ອງເອົາໄວ້ ເອົາກາງໄວ້ຫຼາຍພີ່ນ້ອງເອີຍເນາະ ເອົາໄວ້ສ່ຳນີ້ກໍຖືວ່າໂອເຄແລ້ວ ຕົ້ນປະດູ່ນີ້ເນາະ. ຕົ້ນໄມ້ເວລາມັນໃຫຍ່ສ່ຳນີ້ນີ້ ເຮົາຮອນເນາະ ເຮົາຮອນງ່າມັນ ມັນກໍຊິໄດ້ ຕົ້ນມັນກໍຊິໄດ້ໃຫຍ່ເນາະ ເພາະວ່າໃບມັນ ສານອາຫານລະ ລ້ຽງລຳຕົ້ນຢ່າງດຽວນະເນາະ ບໍ່ຕ້ອງດູດຂຶ້ນໄປລ້ຽງໃບວ່າຊັ້ນຊະ. ວ້າວ ໂທ້ ເພິ່ນບໍ່ຂາຍບໍ່ນີ້ແມ່? ຂອງໃຜ? ຂອງເຈົ້າຂອງດິນບໍ່? ໂອ້ ເນາະ ຫຼາຍລ້ານເຕີບເດ້ນີ້ພີ່ນ້ອງເອີຍ. ນີ້ໂດຍສະເພາະໂຕນີ້ເນາະ ມີລັກສະນະພິເສດ ເຂົາເອີ້ນຕາໄມ້ເນາະ ເອີ້ນນະ ເພິ່ນເອີ້ນຕາໄມ້ ຫາເຫັນຫາຍາກເດ້ພີ່ນ້ອງເອີຍເນາະ. ນີ້ ໂຕໂປດບັກໃຫຍ່ໜຶ່ງພີ່ນ້ອງເອີຍເນາະ ເຂົາເອີ້ນຕາໄມ້ ຊຶ່ງໄມ້ປະດູ່ຊ້ຳອີກພີ່ນ້ອງເອີຍເນາະ. ໂອ້ຍ ມູນຄ່ານີ້ບໍ່ໃຫ້ເວົ້າເລີຍໂຕນີ້ເນາະ. ນີ້ມີແຕ່ໄມ້ດູ່ທັງນັ້ນເລີຍແຖວນີ້. ອ່ະເນາະ ໄມ້ຕອກຫອກຕາມກະຊິຕາກແດດຕາກຝົນແດ່ເດີພີ່ນ້ອງເນາະ. ໂອ້ຍ ອີ່ຫຍັງອັນນີ້? ໂອ້ ມາແລ້ວພີ່ນ້ອງເອີຍເນາະ ມາແລ້ວ. ໃຫຍ່ແທ້ອັນນີ້ພີ່ນ້ອງເອີຍ ຕີນເສົາເນາະ ເສົາບັກໃຫຍ່. ໂອ້ ມັນກັບເສົາເຮືອນກັບຕີນເສົາ ບໍ່ ນັ້ນເນາະ ບໍ່ ອັນນ່າ ໂຫຼດໃຊ້ກັນໄປເລີຍເນາະ ຕ່າງໄຊຕ່າງຂະໜາດ ແຕ່ກະບໍ່ເປັນຫຍັງດອກ ອັນນີ້ມັນເປັນຕີນມັນເດ້ເນາະ. ແມ່ນ ຕັ້ງໄວ້. ໂອ້ ໃຫຍ່ເດ້ນີ້ພີ່ນ້ອງເອີຍ. ນີ້ໜ້າ 20 ໜ້າ 15. ເຫັນຕີນເສົາແລ້ວ ໂອ້ ຕົກໃຈເລີຍພີ່ນ້ອງເອີຍ ວ່າຈັ່ງກໍໄດ້ເນາະ ໃຫຍ່ຄັກອີ່ຫຼີ ສ່ຳກັນກັບເຮືອນຂອງນ້ອງລ້ຽງ ແຕ່ວ່າແພງເດ້ນີ້ພີ່ນ້ອງເອີຍເນາະ ເສົາໜຶ່ງນີ້ ຕົ້ນເທົ່າໃດເດ້ນີ້ພີ່ນ້ອງເອີຍເນາະ. ທາງລຸງໜວດ ທາງເຂົາບ່າວຊຽງເພິ່ນໄປສັ່ງໄມ້ ເຮັດຕີນເສົາບ້ານນ້ອງປັອບປີ້ພີ່ນ້ອງເອີຍເນາະ. ໂອ້ ຕີນໃຫຍ່ກວ່າອັນກະໂຕເດ້ບາດນີ້ພີ່ນ້ອງເອີຍເນາະ. ເນາະ ມື້ອື່ນນີ້ກະຊິເຫັນພາບບັນຍາກາດການຍົກຍໍເດີພີ່ນ້ອງເອີຍເນາະ ບ້ານເຮືອນຊານຂອງນ້ອງປັອບເພິ່ນ. ມື້ອື່ນນີ້ພີ່ນ້ອງເອີຍ ແຂກຄົນເພິ່ນຊິມາໜ້ອຍມາຫຼາຍສ່ຳໃດ ກະຂຶ້ນຢູ່ກັບນ້າບ່າວວ່າຊັ້ນ ທາງນ້ອງປັອບວ່າເນາະ. ນ້ອງປັອບວ່າ ຖ້ານ້າບ່າວຫາຫຼາຍກະແມ່ນມາຫຼາຍ. ສະບາຍດີເດີ ເນາະ. ໂອ້ຍ ລູກສາວບໍ່ນີ້? ໂດຍ ລູກບ່າວເດ້. ໂອ້ຍ ພີ່ນ້ອງເອີຍ ລູກນ້ອຍ. ໂດຍ ອັນຜູ້ທີ່ໄຫ້ແງກໆແຕ່ລະມື້ນີ້ເນາະ. ໂດຍ ໂອ້ຍ ອຸ້ມຄັກແທ້ອັນນີ້ພີ່ນ້ອງເອີຍ. ອັນຫາຫຼາຍຢູ່ບໍ່ຄົນມື້ອື່ນ? ຫາມື້ແລງພຸ້ນໄດ້ຫາເນາະ. ມື້ແລງໄດ້ຫາ ມື້ແລງຫາໄດ້ປະມານ 20 ຄົນກໍພໍເນາະ. ໂອ້ 20 ຄົນນີ້ກໍພໍແລ້ວພີ່ນ້ອງເອີຍ ມັນບໍ່ມີຮອດໝ່ອງຊິຈັບໄມ້ພຸ້ນແຫຼະ 20 ຄົນຫັ້ນກໍໄດ້ ມາຫຼາຍໂພດ ຢຽບຕີນກັນຊື່ໆເນາະ. 20 ຄົນບໍ່ພໍ ໄດ້ຢູ່ 20 ຄົນນີ້ກໍ 20 ປາຍແລ້ວ. ທັງທີມງານອີກເນາະ. ໂດຍ ທີມງານກໍມີແຕ່ບັກກ້າມໃຫຍ່ໆ ເນາະ. ໂດຍ ເຮີ້ຍ ສະບາຍດີເທື່ອເດີ. ໂອ້ ຄືໃສ່ຊຸດຄຸມຄັກແນ່ແທ້ອັນນີ້ເນາະ. ໂດຍ ກັນຝົນ ຊຸດກັນຝົນບໍ່ ຄືຊຸດກັນແດດ? ກັນແດດ ກັນແດດ ອັນລຽກເຮືອເນາະ. ໂດຍ ພີ່ນ້ອງເອີຍ ເນາະ ກະນີ້ແຫຼະເນາະ ມາມື້ນີ້ກະເຫັນທີມງານວ່າ ອຸປະກອນມາແລ້ວວ່າຊັ້ນ. ໂດຍ ພີ່ນ້ອງເອີຍ ມາແລ້ວ ທາງບ່າວລຸງໜວດເພິ່ນບໍ່ສັ່ງມາ? ໂດຍ ທາງລຸງໜວດເພິ່ນສັ່ງມາ ຫາກໍມາສົ່ງຕອນທ່ຽງໆນີ້ຄືກັນ ຕອນ 11 ໂມງນີ້. ເບິດເທົ່າໃດອັນນີ້ເນາະ ໃຫຍ່ຊ້ຳພີ່ນ້ອງເອີຍ. ພໍດີແລ້ວ 1,400,000 ເທົ່າໃດບໍ່ ຂ້ອຍລືມແລ້ວ. ລ້ານປາຍບໍ່? ໂດຍ ໂອ້ ໂອ້ ກໍຖືວ່າທຳມະດາຢູ່ຊັ້ນເນາະ ດຽວຊົງຊິແພງຊ້ຳເບິ່ງນີ້ພີ່ນ້ອງເອີຍເນາະ. ມັນໃຫຍ່ເນາະ ໜັກຊ່ຳໃດນີ້. ໜັກ ໜັກ ດີງາມເລີຍ ສອງຄົນເລີຍ. ຍໍສອງຄົນກໍບໍ່ຂຶ້ນພຸ້ນຈັກ ເມື່ອຍເພິ່ນບອກວ່າ ເນາະ. ໂດຍ ໂອ້ ພີ່ນ້ອງເອີຍ ໂອ້ ໄດ້ເສົາງາມເດີບາດນີ້ພີ່ນ້ອງເອີຍເນາະ. ໂດຍ ຈາກເສົານ້ອຍໆ ເອົາເປັນເສົາໃຫຍ່ໄປເລີຍບາດນີ້ເນາະ. ແມ່ນ ສອງເສົາເລີຍ. ໂທ້ ຈົງຊິດຽວເບີດຄໍເບິ່ງຊ້ຳບາດນີ້ເນາະ. ໂດຍ ຕ້ອງໃຫ້ຊ່າງເພິ່ນຂຸດລົງອີກສາກ່ອນເດີເນາະ ເພື່ອໃຫ້ມັນລົງດິນແດ່. ຖ້າເອົາຊ່ຳນີ້ເລີຍນີ້ ໂທ້ ຂຸດແລ້ວພໍດີເລີຍ ເຮົາໄດ້ແນມທາງ. ສູງແລ້ວເນາະ ລົມຜູກຂຸດມາເອົາໄປເລີຍ. ບໍ່ດອກ. ພີ່ນ້ອງເອີຍເນາະ. ໂດຍ ຖາມທາງນ້າບ່າວເຈົ້າແລ້ວເນາະວ່າ ມື້ແລງຈັ່ງຫາລາວວ່າເນາະ. ແມ່ນ ແຂກຄົນ ມື້ແລງເລີຍ. ໂດຍ ມີຫຍັງຊັ້ນອັນນີ້ເນາະ ແນວຢູ່ແນວກິນເດ້ບາດນີ້. ອໍ ແນວຢູ່ແນວກິນບໍ່? ເຈົ້າຈະຫາຫຍັງໃຫ້ເພິ່ນກິນຜູ້ຄົນມື້ອື່ນ? ຊິຫາແບບຄໍງົວ. ຫຶ? ຄໍໂຕງົວ. ຄໍເອົາງົວເລີຍ? ຄໍງົວເດ້. ຄໍຊື່ໆ. ແບບໃດ? ເອົາແຕ່ຄໍງົວຊື່ໆ. ໂອ້ຍ ໂອ້ຍ ຟັງບໍ່ອອກ ນຶກວ່າໄປຂໍໂຕງົວ. ແມ່ນ ບໍ່ແມ່ນ ເອົາແຕ່ຄໍງົວເດ້. ເອົາແຕ່ຄໍເພິ່ນ. ໂອ້ ຊື້ນຳຕະຫຼາດ. ໂດຍ ສັ່ງເອົາ. ໂອ້ ເວົ້າງ່າຍໆກໍເອົາເນື້ອງົວເນາະ. ໂດຍ ໂດຍ ຂ້ອຍກໍຄົນຟັງຍາກ ຄົນເຂົ້າໃຈຍາກຢູ່ພີ່ນ້ອງເອີຍ. ໂດຍ ເນາະ ເອົາຊີ້ນງົວ. ໂດຍ ເນາະ ເອົາມາຍໍແຂກຍໍຄົນມື້ອື່ນວ່າຊັ້ນຊະ. ໂດຍ ເນາະ. ມີອີ່ຫຍັງເດ້ຊະ ພີ່ນ້ອງເອີຍເນາະ ສູ່ທີມງານເຮົານີ້ ພີ່ນ້ອງເອີຍເນາະ. ຊິສົມທົບຫຍັງເນາະ ແນວກິນສູ່ນ້ອງເພິ່ນມື້ອື່ນ? ບໍ່ເປັນຫຍັງ ທາງນ້ອງຊິຂໍຫາເອງກໍໄດ້. ຊິຫາເອງບໍ່? ໂດຍ. ຊິພໍກິນຄົນຢູ່ບໍ່? ກໍພໍຢູ່. ສະເພາະທີມງານອ້າຍກໍເບິດໂຕໜຶ່ງຢູ່ໄດ໋ ງົວໄດ໋. ກິນຫຼາຍເດ້. ວ່າຫຼາຍວັນ ອ້າຍກໍໃຫ້ຫຼານຫາຕອນແລງ. ສະເພາະທີມງານຂ້ອຍນີ້ກໍງົວໂຕໜຶ່ງນີ້ແຫຼະ. ໂອ້ຍ ເຮັດຈັ່ງໃດເນາະ. ກະມີຫຍັງກະໃຫ້ເພິ່ນກິນເນາະ. ໂດຍ. ຕ່າງຫາເນາະ. ໂດຍ. ທີ່ເພິ່ນທີ່ໂຕວ່າຊັ້ນຊະ. ໂດຍ. ຍາມເພິ່ນກໍເຮົາໄປຊ່ອຍເພິ່ນ. ໂດຍ. ຍາມເຮົາເພິ່ນກໍຊ່ອຍເຮົາເນາະ. ມີພິກກໍເຫັນໜໍ່ໄມ້ນຳແມ່ເຈົ້າເດ້ ເອົາມາມື້ເຊົ້ານີ້. ໂດຍ. ຍ່າງໄປເມື່ອກີ້ນີ້ ປ້າ ສ່ຳຮອດກວ່າໂຕເຈົ້າເນາະ. ເພິ່ນເອົາມາແຕ່ໃສ? ຂ້ອຍບໍ່ຮູ້ຄືກັນ. ເພິ່ນເອົາໃຫ້ບໍ່? ໂດຍ. ໜໍ່ໄມ້ໃຫຍ່ເດ້ພີ່ນ້ອງເອີຍເນາະ. ໜໍ່ໄມ້ຊິແມ່ນໜໍ່ໄມ້ໄທບ້ານໃຫຍ່. ໂດຍ. ພັນໃຫຍ່ແຕ່ເບິ່ງພີ່ນ້ອງເອີຍ. ໂຕເນາະ. ໂດຍ. ມື້ນີ້ຊ່າງບໍ່ໄດ້ມາບໍ່ຊະນ້ອງນີ້? ກໍບໍ່ຮູ້ຄືກັນ ຄືຊິບໍ່ໄດ້ມາ. ມື້ອື່ນພຸ້ນເຊົ້າພຸ້ນເດ້ ເພິ່ນຈັ່ງມາບາດດຽວເນາະ. ໂດຍ. ເພາະວ່າມາມື້ນີ້ກໍເຮັດຫຍັງບໍ່ໄດ້ຄືເກົ່າ ມີແຕ່ເອົາເສົາວາງໃສ່ຊື່ໆ. ໂດຍ. ເນາະ. ສະນັ້ນແລ້ວຕ້ອງມື້ອື່ນມາ ເພິ່ນມາແຕ່ເຊົ້າໄດ້ ເພິ່ນເອົາເສົາ ວາງເສົາກ່ອນກໍໄດ້. ໂດຍ. ແລ້ວພວກອ້າຍ ພໍດີແຫຼະ ພວກອ້າຍຊ່ວຍໜ້າຊ່ວຍຕາແລ່ນມາເບິ່ງນຳຫຼັງ. ໂດຍ. ເນາະ. ປ້າ ມາຍໍເດີມື້ອື່ນພີ່ນ້ອງເອີຍ ມື້ຍົກມື້ຍໍເນາະ. ໂດຍ. ມີພິທີຫຍັງບໍ່? ການຍໍເຮືອນມີບໍ່? ມີ. ມີຢູ່ ໃຫ້ໝູ່ຄູ່ອະທິຖານໃຫ້. ມີຄົນຢູ່ໃນບ້ານນີ້. ອໍ ແບບເພິ່ນເຮັດຮີດເພິ່ນນະບໍ່? ໂດຍ. ເອົ້າ ວ່າເພິ່ນເຂົ້າພະເຢຊູແລ້ວບໍ່ເຮັດຮີດກໍໄດ້. ເຮັດເຮົາ. ເຮັດ ອໍ ເດ້ ເຮັດຫຍັງກໍມີແຕ່ອະທິຖານ. ເຈົ້າບໍ່ໄດ້ ເຂົາເຈົ້າຊ່ອຍກັນ. ອໍ ກໍເປັນຮີດເຮົາແຫຼະ ເຂົາເຈົ້າຊິເຮັດໃຫ້. ເນາະ. ເອົາລອງເບິ່ງຊະພີ່ນ້ອງ ມື້ອື່ນເນາະ ຊິເປັນແນວໃດບັນຍາກາດການຍໍບ້ານໃໝ່ນ້ອງປັອບເພິ່ນເນາະ ມື້ອື່ນເນາະ. ຝົນຕົກແບບນີ້ແຂ່ງຍໍເລີຍເນາະ. ກໍບໍ່ຮູ້ຄືກັນ. ຄຳຝົນຕົກເດ້ສະບາດນີ້ເນາະ. ພາໄປເບິ່ງຢູ່ ຍ່າງເບິ່ງຢູ່ປະເນາະ. ໃນເບິ່ງຢູ່ຫັ້ນເນາະ. ໂດຍ. ໂອ້ຍ ຄຳຝົນຕົກນີ້ກໍຍາກແລ້ວນີ້ພີ່ນ້ອງເອີຍ. ໂດຍ. ເນາະ ເພາະວ່າຝົນຊ້ຳ ມື້ຄືນນີ້ກໍເບິດຄືນຕົກພີ່ນ້ອງເອີຍ. ເຊົ້ານີ້ກໍຕົກແຕ່ເຊົ້າພຸ້ນ. ໂດຍ. ເນາະ. ອ້າໂທ້ ໃຜອັນຂຶ້ນໃຫ້ແຕ່ເຊົ້າແຕ່ຊຽວແທ້ນີ້ ຂຶ້ນແຕ່ວານນີ້ບໍ່? ວານນີ້ ຕອນແລງມາວານນີ້ແລ້ວ. ຄົນຢູ່ໃນບ້ານນີ້ເຂົາ ແປນເອົາ ແປນເອີດເຕີດ. ໂດຍ. ເນາະ. ໂອ້ຍ ສະຫງ່າ ສະຫງ່າບາດນີ້ພີ່ນ້ອງເອີຍ. ໂດຍ. ເຫຼືອແຕ່ງ່າແກກແຊກ. ໂດຍ. ເນາະ. ຕົ້ນອັນວ່າຕົ້ນປະດູ່ພີ່ນ້ອງເອີຍ. ໂດຍ. ເນາະ ຕົ້ນດູ່ໜ້າບ້ານນ້ອງປັອບເພິ່ນ. ໂດຍ. ກະແປນເອີດເຕີດເນາະ. ໂດຍ. ກິນເຂົ້າແລ້ວບໍ່? ກິນແລ້ວ. ລະວັງເປັນລົມອີກເດີ. ບໍ່. ເນາະ. ເອີຍ ເຫື່ອໄຫຼໄຄຍ້ອຍຢູ່ພີ່ນ້ອງເອີຍ. ໂດຍ. ແຕ່ມື້ແລງນີ້ກະລ້າງຖ້ວຍລ້າງບ່ວງຖ້າເນາະ ໜຶ້ງເຂົ້າຖ້າເພິ່ນເດີ. ໂດຍ. ເຂົ້າຍັງມີຢູ່ບໍ່? ຍັງຢູ່. ເບິດຢູ່ດອກເຂົ້າເຈົ້າມື້ອື່ນກະສອບໜຶ່ງເນາະ. ໂດຍ. ເອີຍ ພີ່ນ້ອງເອີຍເນາະ ກະເອົາເບິ່ງ ດຽວຖາມເບິ່ງທີມງານແຕ່ລະຜູ້ແຕ່ລະຄົນກ່ອນເນາະ ວ່າເພິ່ນພໍມີງົບຍັງດົງຍັງເຫຼືອສ່ຳໃດ ແລະ ພໍຊິຊື້ແນວຢູ່ແນວກິນມາເພີ່ມໃຫ້ທາງນ້ອງເພິ່ນ ຫຼືວ່າຊ່ອຍນ້ອງເພິ່ນອີກບໍ່ ຫຼືວ່າຈັ່ງໃດ ກະດຽວຕິດຕາມເບິ່ງແລ້ວກັນ ຜູ້ໃດຊິຮັບຜິດຊອບໂຕແນວຢູ່ຂອງກິນເນາະ. ຍໍຄູ່ຍໍຄົນ ເອົາຫາຄູ່ຫາຄົນມານີ້ກໍຕ້ອງມີແນວສູ່ເພິ່ນກິນນັ້ນແຫຼະ ພີ່ນ້ອງ ຄືເວົ້າຫັ້ນແຫຼະເນາະ. ກໍບໍ່ເປັນຫຍັງ ທາງນ້ອງຫາເອງກໍໄດ້. ສ່ວນຫັ້ນລະເກັບໄວ້ກ່ອນ ອັນນີ້ລະນ້ອງຫາ ເພາະວ່າງົບທາງມາແຕ່ທາງເບົາຕຽງເອົາມາໃຫ້ ນ້ອງຍັງຈົ່ງຢູ່. ເງິນເບົາຕຽງມາມອບໃຫ້ຍັງເອົາໄວ້ຢູ່. ໂດຍ. ກະບໍລິຫານເບິ່ງເດີຊະເດີ. ໂດຍ. ເນາະ ເພາະວ່ານ້ອງເພິ່ນນີ້ຢາກໃຫ້ທີມງານເຮົານະໂຮມເອົາໄວ້ເຮັດເຮືອນຊາເນາະ. ໂດຍ. ເພາະວ່ານີ້ກໍຍັງບໍ່ທັນພໍຢູ່ເດ້ວ່າຊັ້ນຊະ. ແມ່ນ. ຍັງອີຫຍັງເກາະ ຝາໄມ້ເຊີລ່າ ຝາໄມ້ເຊີລ່າມາແລ້ວບໍ່ເນາະ ນຳເບົາຊຽງ. ຍັງ ມາແລ້ວ ແຕ່ວ່າຍັງບໍ່ທັນ ບໍ່ຮູ້ຄືກັນ. ຈັກຊິພໍບໍ່ພໍເນາະ. ໂດຍ. ພີ່ນ້ອງເອີຍເນາະ ທາງບ່າວຈັນຍັງບໍ່ທັນມີງົບອີຫຍັງສົມທົບກັບເພິ່ນເດ້ພີ່ນ້ອງເອີຍ. ໂດຍ. ກໍເລີຍບໍ່ຮູ້ລາຍລະອຽດປານໃດວ່າງົບຍັງມີເທົ່າໃດເທົ່າໃດຫັ້ນນະເນາະ. ໂດຍ. ຈັ່ງໃດກໍດີໃຈນຳເນາະ. ໂອ້ ໄປນັ່ງເບິ່ງຢູ່ອັນເສົາພຸ້ນ. ອໍ ໂທ້ ມັນຊ່ຳຮອດອັນວ່ານ້ອງປັອບແຫຼະອັນນີ້ພີ່ນ້ອງເອີຍເນາະ. ພຽງແອວ ແຕ່ ຕ້ອງໃຫ້ເພິ່ນຂຸດລົງອີກເດີນ້ອງເດີເນາະ ຢ້ານວ່າມັນສູງໂພດ ເພາະວ່າອັນນີ້ແມັດ 60 ເນາະ ມັນ ປາໂທ້ ໂລດບໍ່ເຖິງຮອດຄາງນະຫັ້ນ ພີ່ນ້ອງເອີຍ. ກະເຂົາເຈົ້າແບບ ເຂົາເຈົ້າໃຫ້ສ້າງຕົວນີ້ແບບ 2 ແມັດເດ້ ພໍດີກວ້າງຍາວ ໄດ້ 2 ແມັດ ເຂົາເຈົ້າບອກ. ອໍ ສູງໆ ນີ້ບໍ່? ໂດຍ. ຕ້ອງໄດ້ຂຸດລົງອີກຢູ່ແຫຼະໜ້ອຍໜຶ່ງ ເພາະວ່າຕ້ອງໄດ້ຝັງຕີນເສົານຳເນາະ. ໂດຍ. ງາມໆ ສ່ຳກັນກັບເຮືອນນ້ອງລ້ຽງ ພີ່ນ້ອງເອີຍ ເສົານີ້ ແຕ່ວ່າເສົາຂອງເຮົານີ້ມັນຊິນ້ອຍກວ່າເຮືອນນ້ອງລ້ຽງແດ່. ໂດຍ. ກະເປັນຕີນເສົາທີ່ຄ້າຍໆ ແບບນັ້ນແຫຼະເນາະ ຄືເຮືອນຫຼັງນັ້ນແຫຼະ ນີ້ເຫັນບໍ່? ເຮືອນຫຼັງນັ້ນກະເສົາໃຫຍ່ ຕີນເສົາໃຫຍ່. ໂດຍ. ແລ້ວກະແບບຄ້າຍໆ ວ່າຕົວເຮືອນຕັ້ງຢູ່ດິນວ່າຊັ້ນຊະ. ໂດຍ. ເນາະ ເອົ້າ ງາມຄືກັນ ງາມຄືກັນ ຄັກໆ ພີ່ນ້ອງເອີຍເນາະ. ໂອ້ຍເນາະ ຝົນກະຕົກ ແດດບາດນີ້. ໂດຍ. ໄມ້ກະກອບກະແຫ້ງໝົດແລ້ວ. ໂດຍ. ເນາະ ໄຄຢູ່ດອກ ມື້ອື່ນເພິ່ນກະໄດ້ເອົາຂຶ້ນນັ້ນແຫຼະ ພີ່ນ້ອງເອີຍເນາະ. ໄດ້ຂຶ້ນ ໄດ້ກະໃສ່ສັງກະສີ ໃສ່ເນື້ອກະ ມັນກະບໍ່ຄົດແຫຼະວ່າຊັ້ນຊະ. ເອົາຊະ ພີ່ນ້ອງເອີຍ ລຸ້ນກັນມື້ອື່ນເຊົ້າເດີເນາະ ແຈ້ງປ້າລຸງ ແຈ້ງ FC ທັງຫຼາຍເນາະ. ໂດຍ. ມື້ອື່ນນີ້ເນາະ ມີງານໜັກ ມີງານໃຫຍ່ເດ້ພີ່ນ້ອງ ຢູ່ບ້ານນ້ອງປັອບປີ້ເພິ່ນເນາະ. ໂດຍ. FC ຫຼາຍຄູ່ຫຼາຍຄົນກະ ໂອ້ ດີອົກດີໃຈວ່າຊັ້ນຊະ ອົດໃຈລໍ ຢາກເຫັນທີມຊ່າງເພິ່ນມາປະກອບໂຄງຮ່າງ ຢາກເບິ່ງເນາະ ໂດຍ ຊິງົດຊິງາມສ່ຳໃດວ່າຊັ້ນ ພີ່ນ້ອງເອີຍ. ມັນກະຂຶ້ນຢູ່ກັບໄມ້ຕອກຫອກຕາມແດ່ ຂຶ້ນຢູ່ກັບສີໄມ້ລາຍມືຂອງຊ່າງເພິ່ນແດ່ເນາະ. ຊ່າງຜູ້ນີ້ກະຖືວ່າສຸດຍອດແລ້ວແຫຼະ ພີ່ນ້ອງເອີຍ. ໂດຍ. ເນາະ ຫາໝູ່ມາຊ່ອຍນຳ. ໂດຍ. ເນາະ. ໄດ້. ນ້ອງອີ່ຫຍັງເກາະມາມື້ນະ? ນ້ອງເມີຍບໍ່? ນ້ອງພີເມີຍ. ໂດຍ ນ້ອງເມີຍບໍ່ສະບາຍ. ເອົາ ບໍ່ສະບາຍ. ໂດຍ. ໂອ້ ເພິ່ນມາເຮັດຢູ່ເຮັດກິນຊ່ອຍເດ້ເນາະ. ຄືວ່າພີ່ນ້ອງເພິ່ນກະຫຼາຍຢູ່ ພີ່ນ້ອງ ຄົນໃກ້ເຮືອນຄຽງ. ໂດຍ. ສ່ວນຫຼາຍເຮັດກິນຢູ່ພຸ້ນບໍ່ ຫຼືວ່າເຮັດກິນຢູ່ໃສ? ຢູ່ພຸ້ນກະໄດ້. ເອົາ ພີ່ນ້ອງເອີຍ ສາຍຟືນສາຍໄຟຕໍ່ລົງມານີ້ແຫຼະ ມື້ອື່ນເນາະ. ໂດຍ. ສາຍໄຟອັນຊ່າງເພິ່ນບໍ່ເອົາມາ? ໂດຍ. ນີ້ແຫຼະ ເພິ່ນເອົາມາເອງເພິ່ນເລີຍສາຍໄຟເນາະ. ໂດຍ. ເອົາ ແປນຊະພີ່ນ້ອງ ທຳຄວາມສະອາດ ລ່ຳລໍເດີຊະນ້ອງເດີ. ໂດຍ. ເນາະ ນີ້ແຫຼະນີ້ ປ້າ ເກັບເບິດມື້ເບິດເວັນເດ້ນີ້ ພີ່ນ້ອງເອີຍ. ເນາະ ເມື່ອຍບໍ່ເວົ້າໄດ້ນີ້. ເພິ່ນບໍ່ຢາກຂາຍບໍ່ນີ້ ຕົ້ນດູ່ນີ້ ຊິຊື້ໄວ້? ບໍ່ຮູ້ຄືກັນ. ໂອ້ ຫຼາຍລ້ານເດ້ນີ້ ພີ່ນ້ອງເອີຍເນາະ. ໂດຍ. ເງິນບໍ່ພໍດອກ. ໂດຍ. ຊື້ເອົາໄວ້ຂາຍໄດ້ ພີ່ນ້ອງເອີຍເນາະ ໄມ້ປະດູ່ນີ້ ໂອ້ ເປັນລາຄາເດ້ເນາະ. ເອົາຊັ້ນເນາະ ມີແຕ່ວ່າຕາມນັ້ນເນາະນ້ອງເນາະ. ໂດຍ. ສະຫຼຸບແລ້ວເປັນວັນພະຫັດເນາະ. ວັນສຸກ. ສຸກບໍ່ມື້ອື່ນນະ? ມື້ອື່ນ ມື້ນີ້ວັນພະຫັດ. ແມ່ນບໍ່? ໂດຍ. ໂອ້ ຫຼົງມື້ຫຼົງວັນແລ້ວຂ້ອຍກະໄດ້ ພີ່ນ້ອງເອີຍ ຕາຍຄັກ. ໂອ້ ວັນພະຫັດມື້ນີ້. ໂດຍ. ໄວແທ້ວ່າເນາະ. ໂດຍ. ອາທິດໜຶ່ງຄາວດຽວເດ້ ພີ່ນ້ອງເອີຍ ຍັງບໍ່ທັນໄດ້ເຮັດຫຍັງຢູ່ເດ້ນີ້. ໂດຍ. ວັນສຸກສະໜຸກສະບາຍ. ໂດຍ. ຍໍເຮືອນເນາະ. ໂດຍ. ເປັນໂສກຂຶ້ນເຮືອນໃໝ່ ຍົກເຮືອນໃໝ່ ພີ່ນ້ອງ. ວັນສຸກຢູ່ສະໜຸກສະບາຍ. ໂດຍ. ວັນເສົາ ວັນເສົາ ຄູ່ຄົນ ໂອ້ຍ ບໍ່ຈັກພີ່ນ້ອງ ຜູ້ໃດມີໂຊກອັນຍໍເຮືອນໃໝ່ກະສົ່ງມາໃຫ້ແດ່ເນາະ. ໂດຍ. ມື້ໃດມື້ງາມວ່າຊັ້ນຊະ. ໂອ້ ແຕ່ວັນສຸກນີ້ສຸດແລ້ວເນາະ ສະໜຸກສະໜານ ສະໜຸກຢູ່ສະໜຸກນອນ ມີຄວາມລ່ຳລວຍວ່າຊັ້ນຊະ. ໂດຍ. ເອົ້າ ພັກຜ່ອນຊະ ເຈົ້າກະໄດ້ເນາະ ຫາອາບນ້ຳເດີ. ບໍ່ອາບ. ເຮັດຫຍັງຕໍ່ບັດນີ້? ກະ ເກັບ ເກັບກວາດແຖວນີ້ ແຫຼະ. ອັນນີ້ຊິເອົາອອກບໍ່ນີ້? ກະບໍ່ຮູ້ ຄືບໍ່ປະໄວ້ນີ້? ກະທາງແມ່ບອກວ່າໃຫ້ຈົ່ງຢູ່ນີ້. ປະນີ້ກະໄດ້ນີ້ ພີ່ນ້ອງເອີຍ. ໂດຍ. ໃຫ້ອັນໃບມັນຫຼົ່ນນະ ເຮົາກະເອົາກ້າງມັນ ເອົາຈຸໄຟ. ແມ່ນ. ຂົນໄປໄກແລ້ວກະໄປເອົາຄືເກົ່າ. ໂດຍ. ເນາະ ມີແຕ່ເອົາໂຕນີ້ແຫຼະອອກນີ້. ໂດຍ. ໂຕນີ້ຈົ່ງຢູ່ນີ້ແຫຼະ ຊິຈູດເລີຍ. ໜ້າບ້ານບໍ່? ໂດຍ. ນີ້ຈູດ ທຳຄວາມສະອາດມຸງອັນຕົ້ນອັນນີ້ນີ້ກະຊິງາມແລ້ວນີ້ ພີ່ນ້ອງເອີຍເນາະ. ແຫ້ງກ່ອນ. ໂດຍ. ທາງໃຫ້ມັນອັນນັ້ນກ່ອນ. ໂດຍ. ເອົ້າ ໄປກ່ອນຊັ້ນນ້ອງ. ໂດຍ. ດຽວຊິມາໃໝ່. ໂດຍ. ກະສຳບາຍດີທາງ FC ປ້າລຸງອີກເທື່ອເດີ ແລ້ວກະທາງອ້າຍນຳ ຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ເອີຍ ພີ່ນ້ອງເອີຍເນາະ. ເອົາ ສຳລັບນ້ອງປັອບປີ້ເພິ່ນເນາະ ມື້ນີ້ກະທຳຄວາມສະອາດທີ່ ລໍທີມງານຊ່າງມື້ອື່ນເນາະ ທີມງານພໍ່ຊ່າງສາຍຈວດເຮົາ ພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງ ມີຫຍັງຂາດເຫຼືອແດ່ ມື້ອື່ນເຮົາພໍ້ກັນ ພີ່ນ້ອງ ມີນັດໝາຍຢູ່ນີ້ແລ້ວກັນເນາະ. ມີແຕ່ໃຫ້ນ້ອງເພິ່ນຫາຄູ່ຫາຄົນຖ້າມື້ນີ້ ຫານ້ຳຫາທ່າ ແນວຢູ່ແນວກິນນັ້ນແຫຼະ ພີ່ນ້ອງເອີຍເນາະ. ໂອ້ຍ ຍໍປະມານ 20 ຄົນວ່າຊັ້ນ ທາງນ້າບ່າວເພິ່ນເນາະ. ນ້າບ່າວເປັນຜູ້ທີ່ຮູ້ຈັກຜູ້ຄົນຫຼາຍ ພີ່ນ້ອງ. ນ້ອງປັອບເພິ່ນກໍບໍ່ຄ່ອຍຮູ້ຜູ້ໃດດອກເນາະ. ທາງນ້າບ່າວເພິ່ນນີ້ຖືວ່າເປັນທຸກສິ່ງທຸກຢ່າງໃຫ້ຫຼານເດີ ພີ່ນ້ອງເອີຍເນາະ. ຫາຄູ່ຫາຄົນ ແລ່ນຫາໂນ່ນຫານີ້ ລາວທັງນັ້ນເລີຍເນາະ. ເອົາ ໂອເຄ ພີ່ນ້ອງ ເຈີກັນໃໝ່. ຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ. ມື້ນີ້ມາເບິ່ງຄວາມພ້ອມຂອງທາງຄອບຄົວນ້ອງປັອບປີ້ເນາະ. ມື້ອື່ນເຈີກັນ ພີ່ນ້ອງເດີ.